ະບາຍດີເດີຈ້າພີ່ນ້ອງ. ນ້ອງໄມ້ວ່າຊິໄປຫາເຫັດພີ່ນ້ອງເອີຍ ແຕ່ວ່າໄປບໍ່ໄດ້ ຝົນຕົກລາດທາງ ຝົນຕົກແຮງໆຈ້າພີ່ນ້ອງ. ຝົນຕົກຕອນ 4 ໂມງ ຫາກະເຊົາພີ່ນ້ອງເອີຍ. ນ້ອງໄມ້ຕື່ນມາ 3 ໂມງປາຍວ່າຊິໄປຫາເຫັດພີ່ນ້ອງເອີຍ. ຖ້າໃຫ້ຝົນເຊົາກໍບໍ່ເຊົາ ຝົນຕົກນັ້ນ ນ້ອງໄມ້ກໍເລີຍບໍ່ໄດ້ໄປບັດນີ້ນະ ໄດ້ນັ່ງໃຫ້ຝົນເຊົາພີ່ນ້ອງເອີຍ. ຍັງບໍ່ໄດ້ຖອຍເດ້ ເອື້ອຍວ່າຝົນເຊົາຈັ່ງອອກມາສູ້ເດີວ່າຊັ້ນ. ເອື້ອຍໃຫ້ໄປສູ້ຢູ່ນາພີ່ນ້ອງ ບ່ອນນ້ອງໄມ້ນອນ ເພາະວ່າເອື້ອຍນະນອນຢູ່ນາ. ຝົນເຊົາອອກມາສູ້ເດີເອື້ອຍວ່າພີ່ນ້ອງ ວ່າຊິໄປຫາເຫັດໜ້າໝອງພີ່ນ້ອງເອີຍ. ວ່າຊິໄປຫາເລາະຄຸເລາະປ່າ ເພາະວ່າຝົນຕົກ. ເພາະມື້ວານນີ້ໄປເຮືອນດີນັ້ນ ຮ້ອນ ຮ້ອນພີ່ນ້ອງ ມື້ວານນີ້ນະ ຮ້ອນເອົາພີ່ນ້ອງຈ໋າ. ຝົນຊິຕົກມາແທ້ໆ ວ່າຮ້ອນແທ້ໆ. ບັດແລ້ວວ່າ ຄ່ອນແຈ້ງຝົນຕົກ 3 ໂມງ 4 ໂມງ ຝົນຕົກແຮງພີ່ນ້ອງ ຕົກແທ້ຕົກວ່າ. ກໍເລີຍນອນຫຼິ້ນໂທລະສັບ ບາດນີ້ນອນເຄຍໂທລະສັບ ຫາກະລຸກພີ່ນ້ອງເອີຍ ຕາຈົນໂປ ນອນຫຼາຍ. ໂອ້ຍ ຍັງຫາວຢູ່ເດ້ພີ່ນ້ອງ. ກາງຄືນພັດໝາເຫົ່າພີ່ນ້ອງເອີຍ ນອນກໍບໍ່ຈັກຫຼັບ. ບ້ານນ້ອງມາຍມີຄົນຕາຍດູພີ່ນ້ອງເອີຍ ແຈກເຂົ້າແລ້ວແລ້ວກໍຕໍ່ ແຈກເຂົ້າແລ້ວແລ້ວກໍຕໍ່ພີ່ນ້ອງ. ບໍ່ໄດ້ຄ່ອຍເປັນຫຍັງກະຕາຍພີ່ນ້ອງເອີຍ. ຊຸມື້ນີ້ມັນກະຄືວ່າແຫຼະ ອາຫານມັນກະເປັນພິດເນາະພີ່ນ້ອງ ທຸກຢ່າງກະໃຊ້ສານເຄມີ ມີແຕ່ສານເຄມີທັງນັ້ນ. ນ້າບ່າວນ້ອງມາຍຜູ້ເອົາລົງມື້ວານນີ້ນະ ລາວບໍ່ໄດ້ເປັນຫຍັງໃດພີ່ນ້ອງ ລາວກໍຢູ່ຊື່ໆ ປົກກະຕິຊີວິດປະຈຳວັນ ແລ້ວກະລາວກໍເມື່ອຍ ບາດນີ້ເມື່ອຍເອົາບາດດຽວພີ່ນ້ອງເອີຍ. ໂອ້ຍ ເມື່ອຍເດ້ລາວວ່າ ເມື່ອຍແຮງລາວວ່າ ມີແຕ່ເມື່ອຍກັບເມື່ອຍພີ່ນ້ອງ ບໍ່ຫຼົບບໍ່ຖອຍ. ແລ້ວກໍເອົາໄປຫາໝໍພີ່ນ້ອງ ເອົາໄປຫາໝໍເມືອງ ໂຮງໝໍເມືອງອັນໄຊພູທອງນັ້ນແຫຼະພີ່ນ້ອງ. ເອົາໄປແລ້ວກໍ ອຸ້ຍ ຝົນຟ້າ ເອົາໄປແລ້ວກໍມີແຕ່ເມື່ອຍກັບເມື່ອຍພີ່ນ້ອງເອີຍ ມີແຕ່ເມື່ອຍຢ່າງດຽວ. ກໍໄປ ໝໍເພິ່ນກໍໄປກວດເບິ່ງເລືອດເບິ່ງຢາງກະປົກກະຕິດີພີ່ນ້ອງເອີຍ ເລືອດຢາງກະປົກກະຕິດີ ແບບວ່າໃນຕົນໃນໂຕລາວກະປົກກະຕິ ກໍບໍ່ໄດ້ເປັນຫຍັງ ເພາະວ່າພີ່ນ້ອງ ແຕ່ວ່າຄວາມເມື່ອຍນະ ເມື່ອຍຢ່າງດຽວພີ່ນ້ອງ ໃສ່ອົກຊີສອງສາມບັ້ງກໍຍັງເມື່ອຍພີ່ນ້ອງເອີຍ ບໍ່ຮູ້ວ່າສາເຫດເປັນຍ້ອນອີ່ຫຍັງ. ແລ້ວກໍໂຮງໝໍເມືອງເພິ່ນວ່າ ເພິ່ນສົ່ງແຂວງພີ່ນ້ອງເອີຍ ເພິ່ນສົ່ງໂຮງໝໍແຂວງ ແຂວງສະຫວັນເຮົາພຸ້ນແຫຼະພີ່ນ້ອງ ໂຮງໝໍໃຫຍ່ພຸ້ນແຫຼະ ກໍສົ່ງໄປ ສົ່ງໄປກໍຮອດ 10 ໂມງ 11 ໂມງກາງຄືນນີ້ແຫຼະພີ່ນ້ອງ 10 ໂມງປາຍ ລົດເພິ່ນກໍມາເດີນທາງມາສົ່ງພີ່ນ້ອງເອີຍ ເພິ່ນວ່າເອົາບໍ່ໄດ້ເພິ່ນວ່າ ແລ້ວກໍລາວກໍງຽບ ງຽບໄປເລີຍເດ້ພີ່ນ້ອງ ແລ້ວລາວກໍມິດໄປເລີຍ. ລາວກໍບໍ່ເວົ້າບໍ່ຈາບໍ່ຫຍັງເລີຍ ມິດຊ້ອຍມ້ອຍໄປເລີຍພີ່ນ້ອງບາດນີ້. ແລ້ວກໍໂຮງໝໍແຂວງເພິ່ນກໍໃສ່ອົກຊີມາສົ່ງພີ່ນ້ອງ ເພິ່ນກໍໃສ່ລົດໂຮງໝໍມາສົ່ງ ຮອດບ້ານພໍດີ 11 ໂມງກາງຄືນພີ່ນ້ອງ. ຄຸມື້ນີ້ ໂອ້ຍ ເປັນຫຍັງກໍເປັນໄວພີ່ນ້ອງເອີຍ ບໍ່ໄດ້ເຈັບໄດ້ໄຂ້ ບໍ່ໄດ້ປ່ວຍ ບໍ່ໄດ້ຫຍັງ ກະເປັນເອົາບາດດຽວພີ່ນ້ອງເອີຍ. ໝໍເພິ່ນກໍຍັງສະຫຼຸບບໍ່ໄດ້ພີ່ນ້ອງວ່າເປັນຫຍັງ ເພາະວ່າໄປກວດເລືອດກວດຫຍັງກະປົກກະຕິຫັ້ນເດ້ພີ່ນ້ອງ ເລືອດລົມລາວກໍດີປົກກະຕິຢູ່ ຫາກແຕ່ວ່າ ມີແຕ່ເມື່ອຍຢ່າງດຽວພີ່ນ້ອງເອີຍ. ຄວາມເມື່ອຍນັ້ນ ໃສ່ອົກຊີສອງສາມບັ້ງກໍຍັງບໍ່ຢູ່ພີ່ນ້ອງເອີຍ. ມີແຕ່ເມື່ອຍກັບເມື່ອຍ ບໍ່ຮູ້ວ່າເປັນອີ່ຫຍັງ. ບໍ່ຮູ້ວ່າຊິເປັນຍ້ອນຫຍັງ. ລາວກໍປົກກະຕິດີເດ້ພີ່ນ້ອງ, ລາວກໍຕື່ນມາລາວກໍໄປເມືອນາ ອອກໄຮ່ອອກນາປົກກະຕິຂອງລາວຫັ້ນແຫຼະ. ຕື່ນມາລາວກໍອອກລ້ຽງງົວຢູ່ນາ ຈັ່ງຊີ້ນະ ຂອງຊາວໄຮ່ຊາວນາເນາະພີ່ນ້ອງ. ຕື່ນມາແລ້ວລາວກໍອອກໄປເມືອນາ ເອົາງົວອອກຄອກ ເອົາຫຍ້າເອົາຄາໃຫ້ກິນ ປົກກະຕິທົ່ວໄປຫັ້ນແຫຼະພີ່ນ້ອງ ປົກກະຕິປະຈຳວັນລະ. ວ່າຊິເປັນລາວກໍເປັນເອົາຄາວດຽວພີ່ນ້ອງເອີຍ. ມີແຕ່ເມື່ອຍ ມີແຕ່ເມື່ອຍ ເມື່ອຍ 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 ພີ່ນ້ອງເອີຍ. ແບບວ່າບໍ່ຮູ້ສາເຫດ ບໍ່ຮູ້ພະຍາດຫຍັງເລີຍ. ແພດໝໍເພິ່ນກໍບໍ່ຮູ້ ເພິ່ນກວດເບິ່ງ ເພິ່ນກໍກວດເບິ່ງ ເພິ່ນກໍບໍ່ຮູ້ເນາະ. ເລືອດລົມລາວກໍປົກກະຕິ ທຸກຢ່າງລາວກໍປົກກະຕິຫັ້ນນະພີ່ນ້ອງ. ກໍເລີຍບໍ່ຮູ້ສາເຫດວ່າເປັນຍ້ອນຫຍັງພີ່ນ້ອງ. ມີແຕ່ວ່າມີແຕ່ເມື່ອຍຢ່າງດຽວ ໄປຫາໝໍເຂົາເຈົ້າກໍບໍ່ຈັກແນວເຮັດ. ແລ້ວກໍມິດຈີ່ໆໄປເລີຍພີ່ນ້ອງ. ຄວາມຕາຍຈັ່ງຊີ້ແຫຼະພີ່ນ້ອງເອີຍ. ບາງຄົນກໍບໍ່ຮູ້ ບາງຄົນກໍໂທມາຖາມພີ່ນ້ອງເອີຍ ວ່າເປັນຫຍັງ ເປັນຫຍັງ ຄືວ່າລາວບໍ່ໄດ້ເປັນຫຍັງ ຈັ່ງຊັ້ນຈັ່ງຊີ້. ນີ້ແຫຼະຄວາມຕາຍເນາະພີ່ນ້ອງ ຢູ່ຊື່ໆກໍຕາຍ ເພິ່ນວ່າ. ບໍ່ວ່າສັດສາວາສິ່ງ ຄົນກໍຄືກັນພີ່ນ້ອງເອີຍ. ຄຸມື້ນີ້ໃຊ້ແຕ່ສານເຄມີ ເຮັດໄຮ່ເຮັດນາກໍຢາດຳ ຫວ່ານເອົາຢອດເອົາກໍໃຊ້ສານເຄມີ ສີດຂ້າຫຍ້າເນາະພີ່ນ້ອງ. ອີ່ຫຍັງກໍມີແຕ່ມົນລະພິດເບິດທຸກຢ່າງ. ຄຸມື້ນີ້ມີແຕ່ໃຊ້ສານເບິດທຸກສິ່ງທຸກຢ່າງພີ່ນ້ອງເອີຍ. ຄຸມື້ກໍແມ່ນຢູ່ວ່າທັນສະໄໝ ເຮັດໄຮ່ເຮັດນາສຳບາຍເນາະພີ່ນ້ອງ, ຫາກແຕ່ວ່າມັນກໍແພ້ເຮົາຫັ້ນແຫຼະ ສຸຂະພາບເຮົາ. ຄຸມື້ນີ້ບໍ່ມີຄົນດຳໄຮ່ດຳນາ ເຮັດນາຫວ່ານສະບາຍ ໃຊ້ຕັ້ງແຕ່ຢາ ໃຊ້ຕັ້ງແຕ່ສານເຄມີພີ່ນ້ອງ. ຝົນເຊົາຈັ່ງຊິໄປຫາເຫັດພີ່ນ້ອງເອີຍ. ຝົນເຊົານ້ອງມາຍກໍຊິໄປຫາເຫັດກັນຈ້າ. ເອົາ ຟ້າຮ້ອງມາອີກ ມັນຊິຕົກເບິດມື້ເດ້ພີ່ນ້ອງມື້ນີ້. ໂອເຄແລ້ວຈ້າພີ່ນ້ອງ ມາຮອດນີ້ກໍນ້ອງມາຍຂໍຈົບຄລິບໄປສາກ່ອນເດີ. ຖ້າພໍ້ກັນໃໝ່ຄລິບໜ້າຈ້າພີ່ນ້ອງ.